ດີເໝືອນໝູ່ ລາວຕ້ອງຄອງຢູ່ຄູ່ຟ້າ ແລະ ດິນສືບໄປ. ຊາດຂອງລາວເປັນຊາດທີ່ມີເຈົ້າຂອງ ມີລາວຄອບຄອງ ປອງດອງທັງເໜືອ ແລະ ໃຕ້ ມີເອກະລາດ ເສລີອະທິປະໄຕ ຮ່ວມຮັກກັນໄວ້ ໝັ້ນໃນຄວາມສາມັກຄີ ຮັກສາສະໜາ ຮັກພະມະຫາກະສັດ ລັດທຳມະນູນ ເທີດທູນດ້ວຍກຽດສັກສີ ຮັກພື້ນແຜ່ນດິນ ຮັກຖິ່ນຮັກສະຖານີ ເຖິງມານຮາວີ ເຖິງທີ່ຕ້ອງຕີຂັບໄລ່ ລຸກຂຶ້ນມາ ພວກເຮົາສາຍຊາດທະຫານ ຂົ່ມແຮງຕ້ານຍັນ ໄພພານບໍ່ໃຫ້ເຫຼືອໄວ້ ນາມກຽດຂອງລາວ ຕ້ອງຍາວຍືນຍົງຄົງໄປ ຮັກສາເອົາໄວ້ ໃຫ້ລາວໄດ້ຢູ່ເປັນລາວ. ຜົນສຸດທ້າຍ, ບໍ່ວ່າຈະມີການສູ້ລົບຢູ່ແຫ່ງໃດ, ເຮົາກໍເປັນຜູ້ຊະນະ ແລະ ຍຶດອາວຸດຂອງສັດຕູໄດ້. ທ່ານນາຍພົນ ອ້ວນ ພະລາຕີກຸນ ຜູ້ບັນຊາການທະຫານສູງສຸດ ກອງທັບແຫ່ງຊາດຄົນເກົ່າ ໄດ້ຖວາຍລາຍງານເຖິງການກ້າວໜ້າຂອງກອງທັບແຫ່ງຊາດ ພາຍໃຕ້ການບັນຊາການຂອງທ່ານ ແລະ ໄດ້ມອບໜ້າທີ່ການນີ້ຄືນໃຫ້ສະເດັດເຈົ້າຊົງພູມາ ລັດຖະມົນຕີປ້ອງກັນປະເທດ ເພາະພົ້ນອາຍຸປີລາຊະການແລ້ວຈະໄດ້ຮັບເບ້ຍບຳນານ. ທ່ານນາຍພົນ ບຸນປອນ ມາກເທພາລັກ ຜູ້ບັນຊາການທະຫານສູງສຸດກອງທັບແຫ່ງຊາດຄົນໃໝ່ ກໍເຂົ້າຮັບຕຳແໜ່ງ ແລະ ປະຕິຍານຮັບໃຊ້ປະເທດຊາດ, ສາສະໜາ ແລະ ພະມະຫາກະສັດ. ສະເດັດເຈົ້າສຸຂຸມາກໍໄດ້ອວຍພອນ ແລະ ໂອວາດວ່າ, ດຽວນີ້ປະເທດຂອງເຮົາກຳລັງຖືກປະເທດບ້ານໃກ້ເມືອງຄຽງນາບຂູ່. ເລືອດທະຫານຕ້ອງຕໍ່ສູ້ຢ່າງກ້າຫານສະເໝືອນເລືອດລາວ ເພື່ອປ້ອງກັນດິນແດນອັນສັກສີຂອງລ້ານຊ້າງຮົ່ມຂາວຂອງລາວເຮົາ. ຕອນໜຶ່ງ, ທ່ານນາຍພົນຜູ້ບັນຊາການທະຫານສູງສຸດກອງທັບແຫ່ງຊາດຄົນໃໝ່ ຖະແຫຼງຕໍ່ນັກຮົບລາວເຮົາວ່າ, ເພື່ອນນາຍ ແລະ ພົນທະຫານທັງຫຼາຍ, ຕໍ່ໜ້າສະພາບການບ້ານເມືອງປັດຈຸບັນນີ້, ທະຫານບໍ່ວ່າເຫຼົ່າໃດ, ກົມໃດ, ພະແນກໃດ, ຈົ່ງໄດ້ປຸກກັນຕື່ນຂຶ້ນມາ ດ້ວຍການມາໂຮມແຮງກັນສ້າງສັນກອງທັບໃຫ້ເຂັ້ມແຂງ, ຮ່ວມມືກັບຂ້າພະເຈົ້າ ເພື່ອຮັບໃຊ້ຊາດຍາມທີ່ຊາດຕ້ອງການ. ຍາມນີ້ຄວາມສາມັກຄີຂອງກອງທັບແມ່ນເປັນທາງເດີນໄປສູ່ຫຼັກໄຊ ເພື່ອສ້າງສັນສັນຕິສຸກໃຫ້ເກີດມີຂຶ້ນ ອັນເປັນຄວາມປາດຖະໜາຂອງປະຊາຊົນ ແລ້ວກຳຈັດເສິກສົງຄາມໃຫ້ສ້ຽງສຸດລົງ ເພາະປະຊາຊົນທັງຊາດບໍ່ພຶງປາດຖະໜາ. ສ່ວນເພື່ອນນາຍ ແລະ ພົນທະຫານທັງແນວໜ້າ ແລະ ທີ່ປະຕິບັດງານຢູ່ທຸກໆສະໜາມຮົບ ຂໍໃຫ້ຈົ່ງຕັ້ງໝັ້ນຢູ່ໃນທ່າລະວັງຕົວ ແລະ ຢູ່ໃນສະພາບຕຽມພ້ອມ, ບໍ່ປະໝາດ, ເຊື່ອຟັງຜູ້ບັງຄັບບັນຊາ, ເຊື່ອແນ່ວ່າພວກທ່ານຈະໄດ້ຮັບແຕ່ໄຊຊະນະ. ຂ້າພະເຈົ້າຂໍໃຫ້ການສັນລະເສີນ. ໃນໂອກາດຕໍ່ໄປ, ຂ້າພະເຈົ້າຈະໄດ້ມາຢ້ຽມຢາມໃຫ້ທົ່ວເຖິງກັນ. ເຖິງຢ່າງໃດກໍດີ, ທຸກພາກສ່ວນຂອງກຳລັງລົບຢູ່ແນວໜ້າ ຫຼື ແນວຫຼັງ ຈະໃຫ້ການສະໜັບສະໜູນໜ່ວຍລົບທັງແນວໜ້າດ້ວຍຄວາມເອົາໃຈໃສ່. ຈຶ່ງຂໍໃຫ້ພວກທ່ານຈົ່ງເຊື່ອໝັ້ນຄວາມສາມາດຂອງກອງທັບແຫ່ງຊາດເຮົາຢູ່ສະເໝີ. ສຸດທ້າຍນີ້, ຂ້າພະເຈົ້າຂໍວິງວອນຕໍ່ອຳນາດຄຸນພະສີລັດຕະນະໄຕ ຈົ່ງປົກປັກຮັກສາຊາດ, ສາສະໜາ, ອົງພະມະຫາກະສັດ ແລະ ລັດຖະທຳມະນູນໃຫ້ຖາວອນສືບໄປ. ຂໍໃຫ້ບັນດານາຍ ແລະ ພົນທະຫານທຸກໆຄົນ ຈົ່ງມີພະລານາໄມເຂັ້ມແຂງ. ສະບາຍດີ.